ຄືແຕ່ລະຄົນນີ້ເພິ່ນໄດ້ບອກບໍ່ນ້ອງຫຼ້າ ແບບວ່າເປັນຫຍັງຄືງຽບໄປ? ບໍ່ໄດ້ບອກ ບໍ່ໄດ້ຫຍັງເລີຍ. ແຕ່ລະຄົນຄືງຽບໄປເລີຍ. ແມ່ນ. ໂອ້ ນ້ອງມີຂໍ້ສົງໄສໃນໃຈຢູ່ບໍ່ ເປັນຍ້ອນຫຍັງ? ກໍມີ ກໍຢາກຖາມຢູ່ແຕ່ລະຄົນຫັ້ນນະ. ແບບເຂົ້າມາບາງເທື່ອລົມໄດ້ປະມານທິດປາຍສອງທິດ ແລ້ວກໍຢ່າຫັ້ນນະ ເຂົາເຈົ້າກໍງຽບ. ລົງແຊັດຖາມກິນເຂົ້າແລ້ວບໍ່ ອັນນັ້ນອັນນີ້ຫັ້ນນະ ລາວກໍບໍ່ຕອບ. ໂດຍ ທຸກຄົນ ມາເປີດພາບມາໃນມື້ນີ້ກະມາພົບມາພໍ້ກັບນ້ອງນິເນາະ ນ້ອງຫຼ້າ. ໂດຍ. ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ມາເຈີກັນອີກແລ້ວເນາະ. ແມ່ນ. ກະເປັນເວລາກະດົນເຕີບເນາະ ສອງທິດປາຍພຸ້ນແຫຼະ ທີ່ວ່າເອື້ອຍບໍ່ໄດ້ມາຫາເນາະ. ໂດຍ. ມື້ນີ້ກໍຖືວ່າມີໂອກາດໄດ້ມາຢ້ຽມມາຢາມຖາມໄຖ່ເລື່ອງສະຖານະຫົວໃຈເນາະ ຄືນ້ອງກໍເປີດໃຈຮອບກ່ອນເນາະ. ໂດຍ. ຈົນມາເຖິງປັດຈຸບັນນີ້ເປັນແນວໃດ ສົມຮັກສົມຫວັງຍັງ? ຍັງ. ຍັງ. ແມ່ນ. ຄືວ່າຍັງບໍ່ສົມຫວັງນ້ອງຫຼ້າ? ບໍ່ຮູ້ຄືກັນຫັ້ນນະ ຄືຍັງຊິບໍ່ແມ່ນເນື້ອຄູ່ຈັກຄົນເລີຍບໍ? ແຕ່ວ່ານ້ອງໄດ້ລົມຢູ່ບໍ່ ທີ່ຜ່ານມາ? ໄດ້ລົມ ຫາກະຢ່າລົມຫວ່າງທິດປາຍນີ້. ແຕ່ລະຄົນເຂົ້າມາຈີບນະ ລົມກັນຈັກມື້ນະ? ກໍໄດ້ທິດປາຍ ບາງຄົນກໍດົນສຸດກໍສອງສາມເດືອນພຸ້ນ. ສອງສາມເດືອນນີ້ຍັງບໍ່ໂອເຄບໍ່ ເປັນແນວໃດ? ກໍໂອເຄຢູ່. ຄືນ້ອງນີ້ໂອເຄກັບເພິ່ນຢູ່ບໍ່? ບໍ່ຢູ່. ເພິ່ນເປັນຈັ່ງໃດ? ເພິ່ນບໍ່ມີເວລາໃຫ້ບໍ່ ຫຼືນ້ອງບໍ່ມີເວລາໃຫ້ເພິ່ນ? ນ້ອງກໍມີເວລາໃຫ້ຢູ່ ແຕ່ວ່າແບບເວລາມັນບໍ່ຕົງກັນຫັ້ນນະ. ບາງທີນ້ອງຕື່ນນອນແລ້ວກໍປະມານ 8 9 ໂມງຫັ້ນນະ ນ້ອງກໍໂທຫາລາວ ເທື່ອລາວກໍບໍ່ຮັບ ເທື່ອລາວກໍຮັບຫັ້ນນະ. ແລ້ວແຕ່ເພິ່ນ ຄືດົນສຸດນີ້ສອງສາມເດືອນເນາະ. ໂດຍ. ຄືທີ່ຜ່ານມານ້ອງລົມໄດ້ທິດ ຫຼືວ່າທິດປາຍ ກໍຄືເພິ່ນງຽບຫາຍໄປ. ແມ່ນ. ຄືແຕ່ລະຄົນນີ້ເພິ່ນໄດ້ບອກບໍ່ນ້ອງຫຼ້າ ແບບວ່າເປັນຫຍັງຄືງຽບໄປ? ບໍ່ໄດ້ບອກ ບໍ່ໄດ້ຫຍັງເລີຍ. ແຕ່ລະຄົນຄືງຽບໄປເລີຍ. ແມ່ນ. ໂອ້. ນ້ອງມີຂໍ້ສົງໄສໃນໃຈຢູ່ບໍ່ ເປັນຍ້ອນຫຍັງ? ກໍມີ ກໍຢາກຖາມຢູ່ແຕ່ລະຄົນຫັ້ນນະ. ແບບເຂົ້າມາບາງເທື່ອລົມໄດ້ປະມານທິດປາຍສອງທິດ ແລ້ວກໍຢ່າຫັ້ນນະ ເຂົາເຈົ້າກໍງຽບ. ລົງແຊັດຖາມກິນເຂົ້າແລ້ວບໍ່ ອັນນັ້ນອັນນີ້ຫັ້ນນະ ລາວກໍບໍ່ຕອບ. ແລ້ວຄົນລ່າສຸດນີ້ຊະ ຄົນທີ່ຊື້ໂທລະສັບໃຫ້ເດ້ຊະ? ຍັງລົມຢູ່ບໍ່ທຸກມື້? ເຊົາແລ້ວຜູ້ນີ້ນະ. ໂອ້. ເພິ່ນເຊົາ ຫຼືວ່ານ້ອງເຊົາ? ລາວເອງຫັ້ນນະ. ໂອ້ ເພິ່ນບອກນ້ອງຢູ່ບໍ່ຊະວ່າຊິເຊົາໄປນີ້? ແມ່ນ ໂຕນີ້ເພິ່ນບອກ. ເປັນຈັ່ງໃດເຫດຜົນຂອງເພິ່ນ? ລາວເວົ້າວ່າອີ່ຫຍັງ ລາວເວົ້າວ່າ ອ້າຍຄືຊິຢູ່ນຳນ້ອງບໍ່ໄດ້ດອກ ວ່າເຮົາຄືຊິບໍ່ສົມກັນ ວ່າຊັ້ນ. ອ້າວ ໃຜບໍ່ສົມໃຜວະ? ແມ່ນ ແບບນີ້ຫັ້ນນະ. ໂອ້. ແລ້ວກໍວ່າ ນ້ອງກໍວ່າ ໂດຍ ບໍ່ເປັນຫຍັງ ແລ້ວກໍແລ້ວເລີຍ. ຄືແບບວ່າໄດ້ຄຸຍກັນ ໄດ້ລົມກັນເນາະ. ໂດຍ. ຫຼືອາດຈະມີບາງເລື່ອງບາງຢ່າງທີ່ອາດຈະບໍ່ຕົງກັນເບິ່ງນີ້ເນາະ. ແມ່ນ. ເປັນໃດ ເສຍໃຈຢູ່ບໍ່? ກໍເສຍໃຈຢູ່. ເສຍໃຈຢູ່. ອັນນີ້ແຫຼະ ການເປີດໃຈຫາຄູ່ເນາະ ຖ້າວ່າເປັນເນື້ອຄູ່ ລົມໃດໆ ມັນກໍເປັນຢູ່ຫັ້ນແຫຼະ. ຖ້າວ່າບໍ່ແມ່ນ ລົມຈັ່ງໃດ ຄຸຍຈັ່ງໃດ ຫວານສ່ຳໃດ ກໍສຸດທ້າຍມັນກໍຕ້ອງໄດ້ເລີກໄດ້ລາກັນຄືເກົ່າ. ໂດຍ. ກໍເລີຍມື້ນີ້ກໍຖືວ່າບໍ່ສົມຫວັງເນາະ ກໍເລີຍມາເປີດໂອກາດອີກມື້ນີ້ກັນເນາະ ເພື່ອວ່າມີຄົນທີ່ລໍ ແລະ ຜູ້ຈະລົມກັບນ້ອງຢູ່ຫັ້ນແຫຼະ. ຕອນນີ້ກໍຖືວ່າຫົວໃຈຂອງນ້ອງກໍກັບມາໂສດອີກແລ້ວເນາະ. ແມ່ນ. ເປັນຕາຮັກຕາແພງປານນີ້ຍັງໂສດເນາະ. ເປັນແນວໃດຜູ້ບ່າວແຖວບ້ານເຮົານີ້ນະ ມີເຂົ້າມາຈີບຢູ່ບໍ່? ບໍ່ມີ. ໄວລຸ້ນຄືກັນນີ້ນ້ອງມັກຢູ່ບໍ່? ບໍ່ມັກຫັ້ນນະ ແບບນິໄສເຂົາເຈົ້າຈັກແນວໃດ. ແບບຄັນລຸ້ນດຽວກັນກໍລົມໄປກໍບໍ່ ນ້ອງບໍ່ມັກຫັ້ນນະ ມັກລຸ້ນໃຫຍ່ກວ່າ. ລຸ້ນໃຫຍ່ນີ້ສະເປັກເລີຍບໍ່? ແມ່ນ. ຊິເວົ້າສະເປັກເລີຍເນາະ ຄືນ້ອງວ່າລຸ້ນດຽວກັນນ້ອງບໍ່ມັກເນາະ ເຫັນ. ແມ່ນ ບໍ່ມັກ. ສະເປັກນີ້ຄືລຸ້ນໃຫຍ່ກວ່າຢູ່ແລ້ວ. ໂດຍ ຕ້ອງອາຍຸໃຫຍ່ກວ່າ. ໂອ້. ອາຍຸໃຫຍ່ກວ່າ 30 40 50 60. ຖາມແບບນີ້ເດ້ຊະ ຖ້າວ່າສົມຫວັງກັບຄົນທີ່ມີອາຍຸຫຼາຍເນາະ ແບບໄປໃສໄປຫຼິ້ນໄປທ່ຽວ ໂອ້ ຄືຍັງນ້ອຍຍັງໜຸ່ມ ຄືວ່າລົມຜູ້ບ່າວເຖົ້າ ຜູ້ບ່າວອາຍຸຫຼາຍແທ້ຊີ້ນະ ນ້ອງຊິຄິດ ແຕ່ຊິວ່າແນວໃດເນາະ ຄັນແບບນີ້? ນ້ອງບໍ່ຄິດອີ່ຫຍັງ. ບໍ່ຄິດອີ່ຫຍັງເລີຍແມ່ນບໍ່? ໃຈນ້ອງມັກຫັ້ນນະ. ດ້ວຍຄວາມທີ່ເຮົາມັກ ດ້ວຍຄວາມທີ່ເຮົາຮັກເນາະ. ແຕ່ຊິວ່າໃດກໍຊ່າງເນາະ ແມ່ງມີນີ້. ອ່ະ ຈັ່ງໃດກໍແລ້ວແຕ່ເນາະ ຖ ຖ້າວ່ານ້ອງມັກແບບນັ້ນ ກໍຕ້ອງຫາແບບນັ້ນເນາະນ້ອງຫຼ້າເນາະ. ໂດຍ. ມັນຈຶ່ງຊິແບບວ່າເຮົາຢູ່ແລ້ວເຮົາຈຶ່ງຊິສະບາຍໃຈເຮົາເນາະ. ເພາະເຮົາຢູ່ດ້ວຍຄວາມມັກ ຄວາມຮັກເນາະ. ໂດຍ ຄືນ້ອງເປີດໃຈໃນຮອບນີ້ນີ້ ພ້ອມສະຫຼະໂສດເລີຍບໍ່ນ້ອງຫຼ້າ? ໂດຍ. ພ້ອມແຕ່ງເລີຍບໍ່? ຖ້າມີຄົນມາແຕ່ງ ເອົາບໍ່? ເອົາ ເມື່ອຍໂສດແລ້ວ. ເມື່ອຍໂສດ ເມື່ອຍຢູ່ຄົນດຽວແລ້ວເນາະ. ແມ່ນ. ຖ້າວ່າມີຄົນແບບວ່າເຂົ້າໃຈເຮົາເນາະ ເບິ່ງແຍງເຮົາໄດ້ ຖ້າວ່າເພິ່ນຊິມາແຕ່ງ ພ້ອມເອົາເລີຍ. ມາເລີຍທຸກຄົນ ນ້ອງນີ້ພ້ອມ ແທ້ບໍ່? ແທ້. ມີໄດ໋ເນາະ ມີຢູ່. ຄືບາງຄົນເພິ່ນກໍເບິ່ງຢູ່ ບາງຄົນ ຄືທີ່ຜ່ານມາກໍຄື ກໍມີຄົນສົນໃຈຫຼາຍຢູ່. ບາງຄົນເພິ່ນເຫັນແບບວ່າ ຄລິບໜຸ່ມໄທຊື້ໂທລະສັບໃຫ້ ບາງຄົນເພິ່ນກໍຖອຍໄປເນາະ ເພາະວ່າເພິ່ນບໍ່ຢາກແຂ່ງກັບໃຜ. ຄືສະຫຼຸບຕອນນີ້ຄືຢ່າຄຸຍແລ້ວເນາະ. ໂດຍ. ກັບມາໂສດຄືເກົ່າ ກໍສາມາດ ໜຸ່ມໆກໍສາມາດເຂົ້າມາຈີບໄດ້ຄືເກົ່າເນາະ. ແມ່ນ. ເປີດໂອກາດໃຫ້ທຸກຄົນ ບໍ່ວ່າຊິອາຍຸໜ້ອຍອາຍຸຫຼາຍ ຄືນ້ອງນີ້ນີ້ກໍສາມາດໂອ້ລົມໄດ້ເນາະ. ຄົນມີອາຍຸແຮ່ງມັກແມ່ນບໍ່? ແມ່ນ. ເປັນແນວໃດ ແບບວ່ານິໄສຕ່າງກັນບໍ່ ນ້ອງຫຼ້າກັບໄວລຸ້ນນີ້ນະ? ຕ່າງ. ເພິ່ນຊິເປັນຜູ້ໃຫຍ່ຜູ້ນຳໃຈດີບໍ່? ແມ່ນ. ໂອ້ ເພິ່ນເວົ້າໃຫ້ກຽດຫັ້ນນະ. ບໍ່ຄືໄວລຸ້ນຄືກັນ. ແມ່ນ. ໂອ້ ນີ້ແຫຼະຂໍ້ດີທີ່ວ່າເປັນຫຍັງສາວລາວຄືມັກຜູ້ບ່າວລຸ້ນໃຫຍ່ເນາະ. ເພິ່ນແບບເວົ້າຈາສຸພາບ ໃຫ້ກຽດຜູ້ຍິງເນາະ. ໂດຍ. ແລ້ວກະໄດ້ເວົ້າຈາຫຍັງກະຮັກສານ້ຳໃຈເຮົາເນາະ. ແມ່ນ. ກໍເລີຍຮູ້ສຶກວ່າມັກ. ມື້ນີ້ຢູ່ເຮືອນກັບໃຜຊັ້ນນ້ອງຫຼ້າ? ຢູ່ກັບນ້ອງ. ຢູ່ກັບນ້ອງ. ຈັກປີແລ້ວນ້ອງຫະ? ຫາກະ 10 ປີ 11 ປີ. ໂອ້ ໃຫຍ່ເປັນສາວແລ້ວເນາະ. ແມ່ນ. ໂດຍ. ເອື້ອຍເດ້ ໄປທາງໃດເອື້ອຍນີ້? ໄປເຮັດວຽກ. ເອື້ອຍໄປເຮັດວຽກເນາະ. ໂດຍ. ເປັນແນວໃດນ້ອງ ແບບປັດຈຸບັນນີ້ບໍ່ໄດ້ໄປເຮັດວຽກເຮັດງານທາງໃດບໍ່? ຍັງ. ວາງແຜນຊິໄປທາງໃດຢູ່ບໍ່? ກໍວາງໄວ້ຢູ່ ແຕ່ວ່າຍັງບໍ່ໄດ້ໄປຈັກເທື່ອໄທຫັ້ນນະ. ຢາກໄປໄທ? ໂດຍ. ໂອ້ ມີຄວາມໃຝ່ຝັນບໍ່ ຢາກໄປໄທ ຢາກໄດ້ຫຍັງເປັນຂອງຕົວເອງ? ຢາກໄດ້ເຮືອນ. ຢາກໄດ້ເຮືອນເປັນຂອງຕົວເອງ. ແມ່ນ. ຄືແບບເຮືອນຢູ່ນີ້ຂອງໃຜຊະນ້ອງຫຼ້ານີ້ນະ? ອັນນີ້ເປັນຂອງເອື້ອຍຂອງອ້າຍຢູ່ໃນເຮືອນນີ້ແຫຼະ ເຂົາເຈົ້າສ້າງມາ. ໂອ້ ແບບຄືເຮືອນນ້ອງຢູ່ກັບແມ່ເປັນປະຈຳໄດ້ຢູ່ໃສ? ຫຼັງໃດ? ຫຼັງຕົວພຸ້ນມີອີກຫຼັງໜຶ່ງ. ຫຼັງນັ້ນເນາະ. ໂດຍ. ແຕ່ອັນນີ້ນະເປັນເຮືອນເອື້ອຍເຮືອນອ້າຍ. ໂດຍ. ໂອ້ ຖ້າວ່ານ້ອງມີໂອກາດໄດ້ໄປຫາເງິນຢູ່ໄທນີ້ ຢາກຫາເງິນມາເຮັດເຮືອນ. ແມ່ນ. ໂອ້ ໂດຍ ຖືວ່າຄວາມຝັນຍິ່ງໃຫຍ່ເນາະນ້ອງຫຼ້າເນາະ. ບໍ່ແນ່ຖ້າວ່າມີຄູ່ຊີວິດທີ່ດີເນາະ. ໂດຍ. ເຮືອນຊານເຮົາອາດຈະໄດ້ເຮັດ ອາດຈະບໍ່ຕ້ອງໃຊ້ເວລາດົນນານເນາະນ້ອງຫຼ້າ. ແລ້ວນ້ອງຢາກເຮັດງານຫຍັງຊະ ຖ້າວ່າໄດ້ມີໂອກາດໄດ້ໄປນີ້? ຮ້ານອາຫານກໍໄດ້ຫັ້ນນະ. ໂອ້ ຮ້ານອາຫານ. ໂດຍ. ແບບຂາຍເຄື່ອງຂາຍຂອງ ຂາຍເສື້ອຜ້າແບບນີ້ມັກບໍ່? ໄດ້ຢູ່. ໄດ້ຢູ່ເນາະ. ໂດຍ. ຢ່າງເຊັ່ນງານບ້ານເດ້ ນ້ອງເຮັດໄດ້ບໍ່? ໄດ້. ໂອ້ ເຮັດກັບເຂົ້າກັບນ້ຳກໍໄດ້ເນາະ. ແມ່ນ ເປັນເບິດ. ໂອ້ ໂດຍ ຖືວ່າງານນີ້ນ້ອງເຮັດໄດ້ເກືອບທຸກງານເນາະ. ແມ່ນ. ຂໍແຄ່ວ່າບໍ່ແມ່ນງານຍົກປູນ ງານກໍ່ສ້າງເນາະ. ແມ່ນ. ຕົວນີ້ເຮັດບໍ່ໄດ້. ເພາະວ່ານ້ອງກໍໂຕນ້ອຍໆເນາະ. ໂດຍ. ຊິໄປແບກກະສອບປູນກໍບໍ່ໄຫວເດ້ນ້ອງຫຼ້າ. ພໍດີກະສຸມມັນທັບຫົວ. ໂດຍ. ເຮັດແລ້ວສະບັດນະນ້ອງຫຼ້າ? ຍັງ. ຍັງບໍ່ທັນເຮັດ. ໂດຍ. ແຕ່ວ່ານ້ອງຮູ້ລາຄາຫຍັງຮຽບຮ້ອຍແລ້ວບໍ່? ຮູ້ແລ້ວ. ເທົ່າໃດເຮັດແບບທຳມະດານີ້? ທຳມະດາປະມານ 4000 ປາຍ. ໂອ້ ແບບຄັນວ່າລ້ວນເດ້ຊະນ້ອງຫຼ້າ? ລ້ວນກໍປະມານ 7000 ນີ້ແຫຼະ. ຈັກມື້ໄດ້ຄັນວ່າລ້ວນນີ້? ສາມ. ສາມມື້ໄດ້. ແມ່ນ. ໂອ້ ກໍສົມລາຄາເນາະ ຖ້າເກີດວ່າເຮົາໃຈຮ້ອນ ເຮົາຢາກໄປດຽວນີ້ເນາະ. ໂດຍ. ຈ່າຍ 7000 ສາມມື້ໄດ້ບັດເລີຍ. ຖ້າວ່າໄປນີ້ມີໝູ່ໄປນຳຢູ່ບໍ່? ມີ. ໂອ້ ຄືຊວນກັບໝູ່ແລ້ວ ເວົ້າກັນແລ້ວ. ແມ່ນ. ໂດຍ. ຖ້າວ່າມີໜຸ່ມໆເພິ່ນຫາວຽກຫາງານໃຫ້ ນ້ອງຊິໄປບໍ່? ໄປ. ໂອ້ ໄປແທ້ບໍ່ນ້ອງລະ? ໂດຍ. ບາງທີບໍ່ແນ່ໄດ໋ເນາະ ເຜື່ອເພິ່ນເບິ່ງຄລິບນີ້ ອ້າວ ນ້ອງນິສົນໃຈຢາກລົງມາໄທ ອ້າຍຊິຫາວຽກຫາງານໃຫ້ເດີ ແບບນີ້ນະ ໄປເນາະ? ໂດຍ. ໂອ້ ໂດຍ ແບບວ່າຄືນ້ອງນີ້ວ່າພ້ອມສະຫຼະໂສດເນາະນ້ອງລະ. ຜູ້ຊາຍນີ້ເນາະ ນິໄສໃຈຄໍເພິ່ນນີ້ແບບໃດນ້ອງຈັ່ງຊິຕັດສິນໃຈເອົາກັບເພິ່ນນີ້ນະ? ເພິ່ນຕ້ອງມີນິໄສໃຈຄໍແບບໃດ? ໃຫ້ກຽດ ສຸພາບ ແລ້ວກະບໍ່ຮ້າຍບໍ່ຫຍັງຫັ້ນນະ. ໂດຍ ຄຳເວົ້າຄຳຈາ ບໍ່ລົງໄມ້ລົງມື. ແມ່ນ. ຫຼືວ່າຜູ້ຊາຍທີ່ແບບວ່າມີຕົ້ນທຶນຢູ່ແລ້ວເນາະ. ໂດຍ. ຖືວ່າຂັດຂ້ອງເລັກນ້ອຍເນາະທຸກຄົນເນາະ. ກ່ຽວກັບໜຸ່ມໆ ຫຼືວ່າຄົນທີ່ນ້ອງຊິເອົາມາເຮັດສາມີເນາະ ກໍຄືນ້ອງວ່າແຫຼະ ບໍ່ຕົບບໍ່ຕີ ບໍ່ລົງໄມ້ລົງມືເນາະ ໃຫ້ກຽດເຮົາ. ໂດຍ. ແລ້ວກໍຄົນທີ່ແບບວ່າມີຕົ້ນທຶນຢູ່ແລ້ວເນາະ ສາມາດເບິ່ງແຍງເຮົາໃນຊີວິດບັ້ນປາຍ ຫຼືວ່າຊີວິດຄູ່ໄດ້ເນາະ. ໂດຍ. ປະຄັບປະຄອງໄປນຳກັນ ຫຼືວ່າໄປສ້າງສານຳກັນເນາະນ້ອງຫຼ້າ. ໂດຍ. ຄືນ້ອງຫຼ້ານີ້ໄປຢູ່ນຳສາມີໄດ້ບໍ່? ໄດ້. ອອກເຮືອນອອກຊານໄດ້ເນາະ. ໂດຍ. ຖ້າວ່າເພິ່ນນີ້ມາບໍ່ໄດ້ເນາະ ຄິດໄວ້ໃນໃຈບໍ່ ຢາກໄດ້ຜູ້ບ່າວສະຖານະແບບໃດ? ສະຖານະແບບຮັ່ງມີບໍ່? ໜ້າທີ່ການງານເພິ່ນແບບໃດ? ໄດ້ເບິດຫັ້ນນະ. ນ້ອງບໍ່ຕິ? ແມ່ນ. ໂອ້ ຖືວ່າກ່ຽວກັບໜຸ່ມໆນີ້ບໍ່ຄ່ອຍມີຂໍ້ຈຳກັດເນາະນ້ອງຫຼ້າເນາະ. ໂດຍ. ບາງຄົນກໍວ່າ ອ້າຍເປັນເຈົ້າຂອງສວນທຸລຽນ ນ້ອງຊິຮັບໄດ້ບໍ່? ນ້ອງຮັບໄດ້ບໍ່ແບບນີ້ນະ? ຮັບໄດ້. ໂອ້ ເນາະ. ຄົນທີ່ມັກກິນທຸລຽນນີ້. ມັກກິນຢູ່ບໍ່? ສະບາຍກິນທຸລຽນເນາະ ບໍ່ຕ້ອງໄປຊື້. ໂອ້ ເປັນເຈົ້າຂອງທຸລຽນ. ໂດຍ ບໍ່ແນ່ເດ້ເນາະ ອະນາຄົດເຮົາກໍບໍ່ຮູ້ເນາະ. ໂດຍ. ອາດຈະມີຄົນເຂົ້າມາຈີບ ເປັນຜູ້ເປັນເຈົ້າຂອງສວນທຸລຽນບໍ່ເນາະ ຫຼືວ່າເຈົ້າຂອງສວນຕ່າງໆ ນ້ອງກໍໂອ້ລົມໄດ້ເບິດເນາະ. ໂດຍ. ສະຖານະນີ້ກໍຖືວ່າບໍ່ຈຳກັດເພິ່ນ ຂໍແຄ່ວ່າເຂົ້າມາແລ້ວມີຄວາມພຽບພ້ອມເນາະນ້ອງຫຼ້າ ໃນສ່ວນໜຶ່ງເນາະ. ໂດຍ. ເຖິງຈະບໍ່ຫຼາຍກະໃຫ້ມີແດ່ເນາະ. ຄືວ່າກ່ຽວກັບໜຸ່ມໆເນາະນ້ອງຫຼ້າ 60 ປີ 60 ກວ່າແບບນີ້ ກໍນ້ອງເຄີຍລົມມາບໍ່? ເຄີຍ. ແລ້ວເຄີຍເຫັນໜ້າຕາເພິ່ນບໍ່? ເຄີຍ. ໂອ້ ນ້ອງຄິດໃນໃຈຢູ່ວ່າ ອ້າຍເພິ່ນນີ້ຊິເອົາມາເຮັດສາມີໄດ້ບໍ່ ສ່ຳນີ້ນະ? ຄິດວ່າໄດ້ບໍ່ ໜ້າຕາແບບເພິ່ນ? ໄດ້. ໂອ້ ເພິ່ນກໍຍັງໜຸ່ມຢູ່ບໍ່ນ້ອງຫຼ້າ? ແມ່ນ ຍັງໜຸ່ມຢູ່. ເບິ່ງເພິ່ນກໍບໍ່ໄດ້ເຖົ້າຫັ້ນນະ. ບໍ່ຄືຜູ້ເຖົ້າບ້ານເຮົາໄດ໋ເນາະ. ແມ່ນ. 50-60 ນີ້ກໍຖືວ່າອາຍຸຫຼາຍ ແບບວ່າເພິ່ນກໍເຖົ້າແລ້ວເນາະ ເພາະວ່າຢູ່ບ້ານເຮົາທຸກວຽກທຸກງານເນາະ. ແມ່ນ. ອ່ະ ຈັ່ງໃດກໍລອງເຂົ້າມາໂອ້ມາລົມເບິ່ງເນາະ ນ້ອງນິກໍເປີດໄຟຂຽວຕ້ອນຮັບໜຸ່ມໆສະເໝີ ບໍ່ວ່າຈະເປັນໜຸ່ມລາວໜຸ່ມໄທ ຕ່າງປະເທດໄດ້ເບິດເນາະ. ໄດ້. ໂດຍ ອ່ະ ທາງທີມງານເອື້ອຍກໍຖືວ່າບໍ່ມີຫຍັງຫຼາຍມື້ນີ້ເນາະ ມາເປີດໃຈໃຫ້ນ້ອງໃໝ່ ໃຫ້ນ້ອງພົບພໍ້ຄົນດີໆເຂົ້າມາໃນຊີວິດເນາະນ້ອງຫຼ້າ. ໂດຍ. ຄົນທີ່ວ່າເຂົ້າມາຫານ້ອງດ້ວຍຄວາມຈິງໃຈ ແລ້ວກໍບໍ່ງຽບບໍ່ຫາຍໄປໃສເນາະ. ແມ່ນ. ສາມາດດູແລຊຶ່ງກັນແລະກັນຕະຫຼອດໄປເນາະ ແບບນີ້ມັນຈັ່ງໝັ້ນຄົງເນາະນ້ອງຫຼ້າ. ໂດຍ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ສະບາຍດີນ້ອງຫຼ້າ. ສະບາຍດີ.